ສະບາຍດີທ່ານຜູ້ຊົມທຸກທ່ານ, ຕອນນີ້ຢູ່ຊ່ອງນ້ອງດີສາວລາວເນາະ ພໍ່ແມ່ພີ່ນ້ອງ. ມື້ນີ້ແມ່ນ້ອງດີກະຊິໄດ້ມາອັບເດດສວນ ຫຼັງຈາກທີ່ຫ່າງຫາຍໃນການຣີວິວສວນນ້ອງດີເນາະ. ຕອນນີ້ຮອດຂັ້ນຕອນໃດແລ້ວ? ແລ້ວມັນເປັນຫຍັງ ເວລາຂ້ອຍເປີດຄລິບຕັ້ງແຕ່ ເອົ້າ ປານນັ້ນບອກຂ້ອຍເດ້ວານນີ້ນະ ມືເປັນຫຍັງ? ໂອ້ ຄັນເປັນກ້ອງ ເອົາເປັນຕາກ້ອງຫັ້ນ ຢູ່ຫຼັງກ້ອງ ອັນນີ້ຫັ້ນເປັນຄົນຣີວິວກໍຕ້ອງເຮັດໄດ້ ແຕ່ວ່າມັນເຄີຍເດ້ ແຕ່ວ່າມັນເຄີຍ ແລ້ວມັນແບບວ່າ ຈັ່ງໃດອະ ໃຫ້ FC ໄດ້ຈົດຈຳເບາະ ບ່ອນນີ້ແຫຼະເບາະ ແບບເວລາເວົ້າແມ່ນແນວນີ້ ນີ້ ຕ້ອງໄດ້ຈິນຕະນາການ ແມ່ນນ້ອງດີສາວລາວແລ້ວ. ໄປ ດຽວນ້ອງດີເຂົ້າໄປເບິ່ງ ນີ້ເບິ່ງສວນນ້ອງດີ. ບໍ່ແມ່ນວ່າມື້ນີ້ນ້ອງດີຊິເຮັດວຽກເດ້ ມື້ນີ້ແມ່ນນ້ອງດີຊິມາຣີວິວຊື່ໆ. ຊິເປັນຫົວຢູ່ບໍ່? ກະເອົາຊິໄດ້ບໍ່ເນາະ? FC ລອງເດົາເບິ່ງເດີວ່າປີນີ້ນ້ອງດີຊິໄດ້ຄ່າອັນມັນສຳປະຫຼັງນີ້ເທົ່າໃດ? ຊິໄດ້ທຶນບໍ່? ເພາະວ່າທຶນຊື້ນັ້ນຕ່າງຫາກ ແຕ່ວ່າທຶນທີ່ແບບວ່າບຸກເບີກຊື່ໆ ຊິໄດ້ບໍ່? ຊິໄດ້ທຶນຫຼືຊິຫຼຸບທຶນ? ປາດ ບໍ່ໄດ້ອອກສວນດົນ. ອັນນີ້ຈັ່ງໃດກໍໝາກຖົ່ວນີ້ ມັນເປັນແກ່ເບິດລະນີ້ ເອົາໄປປູກຕໍ່ໄດ້. ເອົາໃນມັນໄປຕົ້ມກໍໄດ້ນະ ເຮັດອັນຕົ້ມຫວານນີ້ ນີ້ແຫຼະ. ເມັດມັນຈະ ໄດ້ປູກຫຍັງແດ່? ສວນນ້ອງດີຫັ້ນ ໄປໃສບໍ່ມົມກັບອັນຈັ່ງໃດ ຕົ້ນໝາກຫຸ່ງເຕັມອັນເນີ້ຍ ມີອ້ອຍພ້ອມເນາະ. ແມ່ນ ອັນນີ້ອ້ອຍ ແຕ່ວ່ານ້ອງດີຍັງບໍ່ມີເວລາທີ່ອະນາໄມອ້ອຍເທື່ອ. ອັນນີ້ຈະເປັນອ້ອຍຄັນນ້ຳ. ນ້ອງດີປູກອັນປີແລກເນາະ ປູກໜ້ອຍໜຶ່ງເພື່ອໄວ້ແບບວ່າ ເອົາໄວ້ປີໜ້າ ເອົາໄວ້ແບບເຮັດພັນມາຫັ້ນນະ. ໃນປົກກະຕິເຂົາເຈົ້າຕ້ອງເອົາອອກຢູ່ນີ້ ໂຕທີ່ແບບມັນຕາຍເນາະ. ນີ້ນະ ກ່ອນມີເວລາກ່ອນ ມື້ນີ້ບໍ່ທັນ ຍັງງາມ ເຂົາເຈົ້າຕ້ອງໄດ້ຫົດນ້ຳ ແຕ່ວ່າອັນນີ້ຄືຊິບໍ່ໄດ້. ໝາກຫຸ່ງຕົວນັ້ນກະຜູ້ຍິງແມ່ນບໍ່? ມັນເລີ່ມຊິປ່ຽນ ໝາກຫຸ່ງຍິງ ມັນເລີ່ມຊິປ່ຽນເປັນໝາກ ເບິ່ງນະ ປາດ ໝາກຫຸ່ງ ອ້ອຍກະງາມໆ ເລີຍ ຍັງບໍ່ໄດ້ນັ້ນ. ອັນນີ້ບໍ່ໄດ້ໃສ່ປຸ໋ຍ ບໍ່ໃສ່ຫຍັງຈັກເທື່ອເລີຍ. ເດ້ ໝາກຖົ່ວນີ້ ໂຕອ່ອນໆ ກໍຍັງຢູ່ ອ່ອນກໍມີຢູ່ເນາະ. ກິນບໍ່ຕາກ້ອງ? ເອົາມາ ຊິລອງກິນກອບໆເລີຍ. ຈ້າ ກອບຄັກເລີຍ ຫວານເດ້. ຫວານເນາະ ມັນຄືວ່າຫວານເນາະ. ເກັບມາອີກດູ ນີ້. ອັນນີ້ແກະ ປາດ ງາມແຮງອີ່ຫຼີອ້ອຍນີ້. ອ້ອຍງາມແຮງ. ບໍ່ມີການໃສ່ປຸ໋ຍເລີຍຫະ? ບໍ່ມີ ບໍ່ໄດ້ໃສ່ເນາະ. ບໍ່ໄດ້ໃສ່ ອອກແກນິກເລີຍ ທຳມະຊາດ ທຳມະຊາດ. ອັນນີ້ທຳມະຊາດຄືກັນ ບໍ່ໄດ້ລ້າງ ກິນເລີຍ ກິນເລີຍ. ດຽວນ້ອງດີພາໄປເບິ່ງໝາກອຶກັນ ຕະກີ້ອອກມາຫຼາຍໆ ເປັນໝາກນ້ອຍໆ ອະ ຊິເຫຼືອຢູ່ບໍ່ລະ? ໂອ້ ເຫຼືອຢູ່. ແມ່ນຫຍັງ? ເຫຼືອຢູ່ຈ້າ. ນີ້ ຟັກທອງ ນີ້ ເຫຼືອເຂົາເຈົ້າລັກ ພໍ່ແມ່ພີ່ນ້ອງ. ອັນເຄືອໂຕນີ້ນະ ມີໜ່ວຍດຽວນີ້ແຫຼະ ເພາະວ່າບໍ່ທັນເຂົາເຈົ້າ ອັນໄປຫາຕອນໃດກະເຂົາເຈົ້າລັກເບິດ. ແຕ່ກີ້ຫັ້ນ ຊ່ວງລະດູທີ່ເຂົາເຈົ້າປູກອັນນັ້ນຈ້ະ ປູກແຕງຫັ້ນນະ. ແຕ່ຕອນນັ້ນມັນຍັງນ້ອຍສ່ຳແຄ່ນີ້ເນາະ ເພາະວ່າແຕງໃຫ້ເຮົາຊິກິນແບບໂຕໃຫຍ່ໆຫັ້ນນະ ມັນຈັ່ງແບບຄຸ້ມຄ່າຫັ້ນນະ. ແລ້ວບໍ່ໄດ້ກິນ. ເຮົາຢູ່ໃກ້ບ້ານຊະ ວ່າຊັ້ນ ວ່າເຮົາຢູ່ໃກ້ບ້ານສວນເຮົານີ້ນະ ມາຢູ່ໃກ້ ເຮົາກໍເລີຍບໍ່ໄດ້ມາ ເກັບໄວ້ກ່ອນ ວ່າໃຫ້ມັນໃຫຍ່ໆກວ່ານີ້. ບັດວ່າຊິໄປເກັບປຸບ ເບິດເລີຍ ເຈົ້າຄືກຳລັງວ່າຊິຕຽມກະສອບຄັກແນ່. ຈັກໜ້ອຍຈັ່ງເກັບນີ້. ໂອເຄ ມາເບິ່ງກ່ອນວ່າເຮົາຍັງຊິເລາະຢູ່. ໝາກຫຸ່ງມີແຕ່ຕົ້ນເຕ້ຍໆ. ທາງນີ້ມັນຍັງບໍ່ເປັນໝາກ. ວ້າ ເຫຼືອໃຫ້ກິນນີ້ ເບິ່ງນີ້. ອັນນີ້ກໍແມ່ນເຂົາເຈົ້າອັນນັ້ນ ເຂົາປິດ ເຂົາເຈົ້າປິດ ເຂົາເຈົ້າປິດໝົດນີ້. ອັນນີ້ກໍແມ່ນ ອັນນີ້ກໍແມ່ນນີ້ ເຂົາເຈົ້າປິດແລ້ວນີ້. ເບິດຮຽບຮ້ອຍຈ້າ. ນີ້ໆ ອັນນີ້ກໍຄືແນວປິດນີ້ ເຫັນບໍ່ນີ້? ເຄືອມັນ ອັນນີ້ກໍແມ່ນ ມັນກໍເປັນລາຍມາ ນີ້ ປ້າ ນີ້ ນີ້ກໍແມ່ນນີ້ ເຄືອໜຶ່ງນີ້ ປ້າ ຫຼາຍໝາກ ແມ່ນ ເຄືອໜຶ່ງມັນມີຫຼາຍໝາກ ເພາະວ່ານ້ອງດີອັນໄປມື້ນັ້ນຫັ້ນ ໜ່ວຍນ້ອຍໆຫັ້ນຫຼາຍ ຫຼາຍສ່ຳແຂນນີ້ຫັ້ນນະ. ກະວ່າ ເບິດ ໂຈນ ຈະໄດ້ຍັງດີເດ້ ຍັງມີ ໂຈນຈັກ ໂອ້ຍ ໜ່ວຍຊິເທົ່າ ໂອ້ຍ ໜ່ວຍຊິເທົ່າ ຊິເທົ່າ ໂອ້ຍ ມີສາມໜ່ວຍ ຂະໜາດວ່າໂຈນລັກໄດ້ນີ້ ແຕ່ກໍຍັງເຫຼືອ ຍັງເຫຼືອໃຫ້ກິນຢູ່ນີ້ ອັນນີ້ສອງນີ້ ໜຶ່ງ ສອງ ໄດ້ສາມໜ່ວຍແລ້ວ. ອັນນີ້ກໍແມ່ນບໍ່ນີ້ ຫຼືບໍ່ແມ່ນ? ແມ່ນ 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 ເຂົາເຈົ້າລັກແລ້ວ ຮຽບຮ້ອຍ ຫຼັກຖານເຍອະແຍະມາກເລີຍ. ອັນນີ້ກໍແມ່ນ ອູ້ ເສຍດາຍ ນີ້ໆໆໆ ນີ້ນະ ອັນນີ້ກໍໝາກໜຶ່ງ ເປັນສີ່ໜ່ວຍເນາະ ເຄືອນີ້ຍັງສີ່ໜ່ວຍ ໂອ້ ໄດ້ຢູ່. ເຮັດຈັ່ງໃດນ້ອງດີໜ້າຊິເກັບບໍ່ເບິດດອກ ເພາະວ່ານ້ອງດີວ່າຢາກໄດ້ອັນນັ້ນ. ໂອ້ ອັນນີ້ສອງໜ່ວຍ ສອງ ບ່ອນດຽວກັນນີ້ນະ ຄິດວ່າໜ່ວຍດຽວ. ປ້າ ເບິ່ງແມ ສະອອນນະ ວ່າຢາກໄດ້ອັນ ອີ່ຫຍັງເກາະ ອັນໃນມັນຫັ້ນນະ ໄວ້ເຮັດພັນ ເພາະວ່າປີນີ້ຫັ້ນຢູ່ບ້ານນ້ອງດີບໍ່ມີ. ຖ້າບໍ່ມາເກັບນີ້ເສັດໂລດ. ບໍ່ມີຍ້ອນຫຍັງ ບໍ່ມີ ເອົາ ເຮົາຊິເກັບ ເຮົາຊິເອົາໄວ້ໃສ່ກະສອບກະຊາບອີ່ຫຍັງ ເຮົາກໍບໍ່ໄດ້ເອົາມາ ເສັດ ໃສ່ອັນນີ້ບໍ່ ໃສ່ເສື້ອ ບໍ່ໄດ້ດອກ ມື້ໜ້າລະຕ້ອງມາເກັບໄວໆເລີຍ. ຮະ ບໍ່ ມື້ນີ້ກໍເອົາເມືອຢູ່ແລ້ວ ເອົາເມືອ ຈັກ ບໍ່ໄວ້ໃຈ ເພາະວ່ານ້ອງດີເຄີຍໄວ້ໃຈແລ້ວ ບໍ່ໄດ້. ປ້າ ທີ່ທຸກເບິ່ງນີ້ ອັນນີ້ກໍເຫຼືອ ນ້ອງດີສູງກວ່າອັນນີ້ອີກ ນ້ອງດີເຕ້ຍລະເດ້ ໝາກຫຸ່ງຍັງເຕ້ຍກວ່ານ້ອງດີອີກ. ຫົກ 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 ຄົນມາເກັບຫັ້ນຫຼາຍຄົນ ແຕ່ວ່າຄົນມາຊ່ວຍເສຍຫຍ້າປູກຊ່ອຍນີ້ບໍ່ມີ. ຍັງບໍ່ເປັນໝາກເຂືອນນະ ບ່ອນນັ້ນຍາກນະເວີ ແມ່ຂີ້ກັບ ເປັນມັນນີ້ວ່າເນາະ. ນີ້ ພີ່ນ້ອງ ສວນນ້ອງດີກໍຄືມີແຕ່ໝາກຫຸ່ງເລີຍນີ້ ຕົ້ນໝາກຫຸ່ງ ຖ້າມັນເປັນຈັກໜ້ອຍນະ ມາເອົາເລີຍເດີ FC ເດີ. ຍຳໆໄປພຸ້ນ ຮະ ຍຳໆໄປພຸ້ນ FC ຄົນໃດຢາກກິນ ແຕ່ວ່າຕ້ອງໄປຂໍກ່ອນເນາະ ຖ້າແບບ ຕ້ອງຮັບອະນຸຍາດກ່ອນ ນ້ອງດີໃຫ້ກິນແນ່ ແຕ່ວ່າຕ້ອງຮັບອະນຸຍາດກ່ອນ ຖ້າບໍ່ຮັບອະນຸຍາດລັກເລີຍ ນ້ອງດີດ່າເດີ ບໍ່ຮັບຜິດຊອບເດີ. ຄັນເຈີເດ້ ຄັນຈັບໄດ້ເດ້ ຈັບໄດ້ຄົນ ຕັດແຂນຕັດຂາໂລດແຫຼະ. ເບິ່ງພີ່ນ້ອງ ນີ້ໆໆ ເບິ່ງໝາກຫຸ່ງ ອັນນີ້ ເບິ່ງ ນີ້ຈ້າ ໝາກຫຸ່ງຕົວນີ້ແຊບ ແບບມັນກອບຈ້າ ມັນຕົວຍາວໆຫັ້ນນະ ອັນນີ້ມັນບໍ່ງາມກໍປິດອອກ ອັນນີ້ມັນເນົ່າ. ໜ່ວຍນີ້ກໍຂີ້ຮ້າຍແທ້ ປິດບໍ່? ບໍ່ ໄວ້ໂລດ ຢ່າມັນ ໃຫ້ມັນເກີດຕາມທຳມະຊາດນີ້. ນ້ອງດີຊິເຫຼືອໃຫ້ນ້ອງດີກິນຢູ່ບໍ່ນີ້? ເສຍດາຍ ອ່ອນໆ ແຊບໆ ກິນ ເປັນເບິດອັນນີ້ນະ ຖ້າມັນເປັນໝາກເບິດອັນນີ້ນະ ກິນບໍ່ເບິດດອກເນາະ. ແມ່ນ ເອົາໄປຂາຍດີລະ ເອົາໄປຂາຍເຂົາເຈົ້າຊິຊື້ບໍ່ລະ? ຊື້ ນີ້ ໄດ້ຂາຍປະ? ໝາກແບບນີ້ນີ້ ໄດ້ຂາຍບໍ່? ຮະ? ເຄີຍຂາຍບໍ່ລະ? ບໍ່ເຄີຍ ແຕ່ວ່າເຫັນຢູ່ເມືອງເດ້ ເຂົາເຈົ້າຂາຍຢູ່ຕະຫຼາດ ກໍຍັງເອົາໝາກຫຸ່ງອັນນີ້ ເຂົາເຈົ້າສັ່ງມາແຕ່ພຸ້ນ ເອົາມາຂາຍ. ເຮົາໄປຕິດຕໍ່ນຳຮ້ານເອົາເນາະ ວ່າເຮົາຊິຂາຍ ແບບເຂົາເຈົ້າໄປອັນນັ້ນນະ ເຂົາເຈົ້າເອົາແຕ່ສະຫວັນນະ ໂລເທົ່າໃດ ປົກກະຕິບາງແມ່ຢູ່ບ້ານເຮົາກໍມີເດ້ ແຕ່ວ່າເຮົາກໍບໍ່ໄດ້ຂາຍຫັ້ນນະ. ບໍ່ເຄີຍ ແລ້ວຄັນວັນສຸກ ວັນສຸກກໍເກືອເປັດເກືອໄກ່ໄປເນາະ ບໍ່ໄດ້ຂາຍ. ສຸດທ້າຍຍາມທີ່ເຮົາບໍ່ມີຫັ້ນນະ ເຮົາກໍຕ້ອງໄປຊື້ກັບເຂົາເຈົ້າ ເຂົາເຈົ້າກໍຕ້ອງເອົາອັນນັ້ນ ອັນຫຍັງກໍໝາກຫຸ່ງຢູ່ສະຫວັນຄືເກົ່າ. ຂອງເຂົາເຈົ້າມັນເປັນລາຄາເບິດ ຂອງເຮົາກໍບໍ່ເປັນລາຄາ. ເຮົາບໍ່ເຄີຍໄປຂາຍ ເຮົານຳໃຊ້ມັນບໍ່ເປັນ. ນີ້ເບິ່ງດົກໆເລີຍພໍ່ແມ່ພີ່ນ້ອງ ວ້າວ ເບິ່ງນີ້ ໜ່ວຍຢ່າງໃຫຍ່ເລີຍ. ຄິດຢ່າງໜຶ່ງ ຄິດເຫັນຢ່າງໜຶ່ງຈັນ ເຂົາເຈົ້າເຄີຍເຫັນຄລິບບໍ່ ເຂົາເຈົ້າເຮັດເຟຣນຊ໌ຟຣາຍໝາກຫຸ່ງ. ເຄີຍ ລອງບໍ່ມື້ໜ້າ? ລອງເບິ່ງ ລອງເບິ່ງ ມັນຊິເປັນຈັ່ງໃດ ຕົ້ນສົດໆຈາກຕົ້ນເລີຍ. ນີ້ ແຕ່ວ່າສວນນ້ອງດີນີ້ຍັງບໍ່ມີຖຽງ ຖ້າມີຖຽງແມ່ນມ່ວນເດ້. ເຮົາມາ ເຮົາຊິໄດ້ແບບຕຳໝາກຫຸ່ງຢູ່ສວນເລີຍ. ວ້າ ສະອອນ ມີແຕ່ໜ່ວຍໃຫຍ່ໆ ເອົາມາຊູມໃກ້ໆ. ພໍ່ແມ່ພີ່ນ້ອງ ຖ້າມັນເປັນກິ່ງແບບນີ້ເນາະ ນ້ອງດີຄວນເດັດອອກບໍ່ ຫຼືວ່າໄວ້ແບບນີ້ເລີຍ? ນີ້ ປົກກະຕິຄັນໃຫ້ ມັນໃຫຍ່ ໃຫ້ມັນສົມບູນຫັ້ນ ເຮົາຕ້ອງປິດອອກເດ້ ໂຕມັນແຕ່ຂີ້ຮ້າຍ ໂຕມັນນ້ອຍນູ້ນນີ້ນັ້ນ. ອັນນີ້ຢ່າມັນເຖາະ. ປູກກ້ວຍ ຕາດ ທາງນີ້ນະ ຫຍ້າຫົກແທ້ຫົກວ່າ. ກ້ວຍກໍມີເດີ. ຫຍ້າຊິຖ້ວມຫົວແລ້ວ ຫຍ້າຖ້ວມຫົວແລ້ວຈ້າ. ໃຜທີ່ຢາກເປັນລູກເຂີຍສາວລາວກໍສະໝັກໄດ້ເດີ ແຕ່ວ່າຕ້ອງຖາງຫຍ້າໃຫ້ກ່ອນ. ຕ້ອງຜ່ານເກນວ່າຊັ້ນ. ຜ່ານເກນ. ອັນນີ້ຕອນຍັງນ້ອຍແຕ່ກີ້ເຄີຍເຫັນ ແຕ່ກະປັດຈຸບັນນີ້ກໍເຄີຍເຫັນຄົນໄທອະ ເຂົາເຈົ້າຣີວິວຈັນ. ອັນນີ້ນະ ໂຕນີ້ນະ. ໂຕໃດ? ເຂົາເຈົ້າກິນໂຕດວງໂຕນີ້. ເຮົາກໍເຄີຍກິນຢູ່ເດ້. ແຕ່ວ່າບໍ່ໄດ້ກິນດົນ ດົນຫຼາຍປີແລ້ວ. ມັນຊິເປັນບໍ່? ມັນຊິເປັນບໍ່? ເຮົາລຸ້ນໆ. ມັນເປັນວ່າມັນມີຂີ້ຢູ່ມັນຢູ່ເດ້. ບໍ່ແມ່ນມັນໄປແລ້ວບໍ່? ມັນອອກແລ້ວບໍ່? ມັນອອກແລ້ວ ບໍ່ມີ ເດ້ ບໍ່ມີ. ບໍ່ມີ. ຕອນນ້ອຍໆມັກເດ້ ແຊບ ແຊບ. ຈື່ລົດຊາດຢູ່ບໍ່ລະ? ແຊບ ມັນໆ. ບໍ່ມີແລ້ວ. ອັນນີ້ເດ້ ອັນນີ້ກໍແມ່ນເດ້ນີ້. ມັນໄປແລ້ວ. ໄປແລ້ວ ບໍ່ໄດ້ແລ້ວ. ນີ້ພໍ່ແມ່ພີ່ນ້ອງ ນ້ອງດີຊິສູງກວ່ານ້ອງເພິ່ງເລີຍ ແຕ່ວ່ານີ້ເປັນໝາກແລ້ວ. ນີ້ ໝາກມັນກໍບໍ່ຮູ້ວ່າມັນສົມບູນຫຼືບໍ່ ແຕ່ວ່າມັນກໍເປັນໝາກໃຫ້ເບິ່ງໃຫ້ເຫັນແລ້ວ. ປ່າທີ່ໂທອຸດົມສົມບູນຄັກ ແຕ່ເສຍດາຍຢ່າງໜຶ່ງກໍຄືເຮົາບໍ່ມີຕົ້ນທຶນທີ່ຈະແບບວ່າແບບຈັ່ງໃດອະ ໃຫ້ເຮັດໃຫ້ມັນງາມ ເຮັດເປັນອາຊີບແບບວ່າ ອີຫຍັງເກາະ ເຂົາເຈົ້າເອີ້ນວ່າຈັ່ງໃດ? ອາຊີບກະເສດ. ອາຊີບກະເສດເນາະ ທີ່ເຮົາແບບວ່າລົງມືເຮັດກັບມັນແທ້ໆຫັ້ນນະ. ອັນນີ້ເຮົາສ່ວນຫຼາຍແມ່ນເຮົາກໍຊິເຮັດ ລວມກັນ ເພາະວ່າເຮົາປູກແລ້ວ ແລ້ວກໍແລ້ວ ເຮົາບໍ່ໄດ້ໃສ່ຕົ້ນທຶນຫຍັງຫຼາຍ ໃສ່ປຸ໋ຍໃສ່ອີຫຍັງຫຼາຍ. ແຕ່ວ່າອັນນີ້ເຮົາເຮັດ ເບິ່ງເຮົາເຮັດແບບວ່າຕາມເປັນຕາມເກີດຊື່ໆ ມັນຍັງເປັນສ່ຳນີ້. ຖ້າເຮົາມີຕົ້ນທຶນທີ່ເຮົາແບບວ່າລົງທຶນລົງແຮງອີ່ຫຼີ ທີ່ເຮັດກັບມັນເຕັມທີ່ ມັນຄືຊິໄດ້ຫຼາຍກວ່ານີ້ ພີ່ນ້ອງ. ອັນນີ້ແຫຼະ ຂໍ້ດີຂໍ້ເສຍມັນກໍມີຫຼາຍໆຢ່າງຄືກັນ. ມັນມີທັງຂໍ້ດີແລະຂໍ້ເສຍ. ອັນນີ້ເຄີຍໄດ້ກິນ ຜັກອີ່ຫຍັງເຂົາເອີ້ນ? ບໍ່ຮູ້ ແຕ່ເຂົາເຈົ້າໃສ່ກັບລາບໜູແຊບ. ເຄີຍກິນບໍ່? ເຄີຍກິນບໍ່? ເຄີຍ. ບໍ່ຮູ້ເຂົາເອີ້ນຜັກຫຍັງ. ປ້າ ຂ້ອຍລະມັກອັນນີ້ ໂຕພັນໂຕຍາວໆນີ້. ທັງໃຫຍ່ທັງຍາວ. ອັນນີ້ມັນອ້ວນ ໆ. ໂຕນີ້ນະ ກິນສຸກແຊບ. ອັນນີ້ບໍ່ແຊບ. ບໍ່? ແນ່ ບໍ່ຮູ້ວ່າມັກໃຜລາວບໍ່ຄືກັນ ມັກບໍ່ຄືກັນ. ອັນນີ້ນະເຮັດສົ້ມຕຳແຊບ. ຍາວຄັກ. ອັນນີ້ມັນຍັງອ່ອນ ມັນຍັງສ່ຳນີ້ ຄັນມັນແກ່ມັນຊິບໍ່ສ່ຳນີ້ບໍ? ມັນມີແຕ່ຢູ່ເຮືອນເຂົາສ່ຳພີ້. ໄປ ໄປຫາເບິ່ງໜໍ່ໄມ້. ມາຈອບເບິ່ງ. ແຕ່ວ່າສ່ວນຫຼາຍແມ່ນໜໍ່ໄມ້ນີ້ນ້ອງດີແທບຊິບໍ່ໄດ້ກິນເລີຍ. ເຂົາເຈົ້າມາລັກກ່ອນ. ຈັກປີລະປູກອັນນີ້ນະ? ອັນນີ້ເຈົ້າຂອງດິນແຕ່ກີ້ເຂົາເຈົ້າປູກ. ຄິດວ່າເອື້ອຍດີປູກຊະດອກ ໃຫຍ່ຖ້ວມຫົວແລ້ວ. ມີແຕ່ຢູ່ບ້ານພຸ້ນແຫຼະ ເອື້ອຍດີປູກ ຢູ່ນີ້ບໍ່ໄດ້ປູກ. ເບິ່ງໜໍ່ໄມ້ກ່ອນ ມັນຈະບໍ່ມີ. ມັນຊິເປັນຊະບໍຍາມນີ້? ໜໍ່ແໜງ ໜໍ່ແໜງກໍບໍ່ມີເນາະ. ຢູ່ເຮືອນມີໜໍ່ແໜງຢູ່. ຖ້າເປັນໄປໄດ້ເຮົາຕ້ອງອັນນັ້ນເດ້ ຕັດແຕ່ງໃຫ້ມັນຫັ້ນນະ. ຈົ່ງໄວ້ປະມານແບບວ່າສາມສີ່ລຳລະພໍ. ອັນນີ້ສວນນ້ອງດີ ພໍ່ແມ່ພີ່ນ້ອງ. ເບິ່ງເລີຍ ສວນນ້ອງດີ ຊິເປັນຫົວຢູ່ບໍ່ນະ? ຄືບໍ່ເຫັນດິນແຕກເລີຍເວີຍ. ໄດ້ຢູ່ ເພາະວ່າກົກມັນກະ ໄດ້ຢູ່ບໍ່ສ່ຳແຂນ? ໄດ້ຢູ່ບໍ່ຫົວມັນສ່ຳແຂນ? ມັນມີອັນນັ້ນຢູ່ ອັນນັ້ນ ບ້ານນັ້ນ ບ້ານຊ່ວງນະ ເຂົາເຈົ້າບອກວ່າຫົວມັນຫັ້ນນະ ເປັນສວນທີ່ເຂົາເຈົ້າແບບປູກເຂົ້າກ່ອນ ຫຼັງຈາກນັ້ນເຂົາກໍປູກມັນຫັ້ນນະ. ແບບປະມານປີໜຶ່ງບໍ 2 ປີ ມັນ 2 ປີບໍ ຫົວມັນສ່ຳພີ້. ເຂົາເຈົ້າບອກວ່າສອງຄົນຫາບບໍ່ໄຫວ ເຂົາວ່າ. ກໍບໍ່ຮູ້ວ່າແທ້ຫຼືບໍ່ ແຕ່ເພິ່ນວ່າແບບນັ້ນ. ແຕ່ວ່ານັ້ນແຫຼະ ເຮົາກໍບໍ່ຮູ້ແບບວ່າ ແບບຂໍ້ມູນເທັດຈິງ ເພາະວ່າເຮົາບໍ່ໄດ້ຢູ່ແບບວ່າໃນແບບເຫດການນັ້ນຫັ້ນນະ ເຮົາກໍເລີຍບໍ່ຮູ້. ແຕ່ເຂົາເຈົ້າບອກວ່າສ່ຳພີ້ ແຕ່ອັນຖ້າທຽບກັບອັນມັນລົງດິນ ມັນຄືຊິບໍ່ຮອດ ຖ້າໄດ້ສ່ຳແຂນນີ້ກໍບຸນຫົວແລ້ວ. ຮະ ດຽວເຮົາກໍຊິໄດ້ເລາະຍ່າງຕໍ່. ມື້ນີ້ພານ້ອງລຸຍສວນ ພໍກ່ອນ. ບີບບໍ່ແມ່ຕຸ້ຍ? ພີ່ນ້ອງ ຫຼັງຈາກທີ່ນ້ອງດີກໍບໍ່ໄດ້ອອກສວນດົນໆນີ້ ເອົາເມືອບໍ່? ເອົາໄປເຮັດຫຍັງ? ເອົາມາເຮັດພັນມັນບໍ່? ໂອ້ຍ ຢູ່ເຮືອນກໍຫຼາຍຢູ່ນະ. ຢູ່ເຮືອນ ໂອ້ຍ ຢູ່ເຮືອນກໍເຕັມສວນ. ເອົາໄປເຮັດພັນນີ້ໄດ້ຢູ່ ພັນ ບໍ່ໄດ້ກິນເດ້ນີ້. ມີແຕ່ຊາວບ້ານເຂົາເຈົ້າມາລັກແລ້ວໄປຂາຍ ແຕ່ນ້ອງດີຊື້ຕໍ່ຈາກເຂົາເຈົ້າບໍ່ຈັກເນາະ. ບໍ່ຮູ້ຊ້ຳວ່າເພິ່ນລັກຈາກສວນເຮົາອະ. ໄປຊື້ຢູ່ຕະຫຼາດເດ້. ແປວ່າຊາວບ້ານເຂົາເຈົ້າກໍໄປລັກແລ້ວກໍໄປຂາຍຢູ່ຕະຫຼາດ ແລ້ວກໍຕະຫຼາດໄປຂາຍຕໍ່ເພິ່ນ. ມີແນ່ນອນ. ແລ້ວນ້ອງດີຂາຍຕໍ່ ຊື້ຕໍ່ອີກ. ອັນນີ້ມີໝາກຖົ່ວ. ໝາກຖົ່ວແກ່ເບິດແລ້ວ. ອັນນີ້ບໍ່ຄ່ອຍມີຫຍັງຫຼາຍ ເພາະວ່າມັນຮົກແຮງ ກໍເລີຍບໍ່ມີຫຍັງຫຼາຍ. ລ້າງກ່ອນກໍໄດ້. ເຮັດຫຍັງ? ເອີຍດີ ບໍ່ເຫັນ ເຮັດຫຍັງ? ເຫັນມັນແຕກອັນນີ້ໜ້ອຍໜຶ່ງ ກໍເລີຍຂຸດມັນບໍ່? ແມ່ນມັນ ແມ່ນອີ່ຫຼີເດ້ນີ້. ປ້າ ເສຍດາຍບໍ່ໄດ້ຖືອັນນັ້ນ ບໍ່ໄດ້ຖືສຽມ ມາກໍມາແຕ່ໂຕອີ່ຫຼີ ພໍ່ແມ່ພີ່ນ້ອງ. ໂອ້ ນີ້ ໂອ້ ແມ່ນອີ່ຫຼີ. ເອົ້າ ມັນແມ່ນມັນຕົ້ນຫຼືມັນອັນນີ້ນີ້? ບໍ່ແມ່ນ. ມັນຕົ້ນ. ອັນນີ້ມັນຕົ້ນ. ຄິດວ່າມັນດ່າງ. ມັນຕ້ອງມີເຄືອມັນແບບອີ່ຫຍັງເກາະ. ເອີ ມັນຕົ້ນອັນນີ້ນະ ແມ່ນບໍ່ລະ? ເອົ້າ ມັນຄືມາຮອດພີ້ ມັນຄືບໍ່ມີຕົ້ນມັນ ມັນຄືມາຮອດພີ້? ເອົ້າ ມັນຊິມີຢູ່ບໍ່ລະ? ມັນມີເຄືອ ມັນກໍມີແຕ່ເຄືອມັນແຫຼະນີ້. ມີ ແຕ່ເຮົາຫາບໍ່ເປັນ ເຮົາບໍ່ຮູ້. ມີໃສນໍ? ຍາມນີ້ລະບໍ່ ເຂົາເຈົ້າກົ່ນເນາະ. ອ້າວ. ລະວັງເດີ ຕາກ້ອງເດີ. ເຮົາຕ້ອງດຶງເຄືອມັນ ແລ້ວກໍມັນມີຮາກໆໃຫຍ່ໆແຫຼະ ມັນຈັ່ງຊິມີ. ມັນມີຢູ່ ແຕ່ມັນຍາກເວີຍ. ເຮົາບໍ່ມີສຽມ ເອົາບໍ່ໄດ້ດອກ. ບໍ່ມີສຽມເອົາບໍ່ໄດ້ຈ້າ. ປ້າ ຕາເວັນ. ມັນສະທ້ອນແສງບໍ່? ກໍໄດ້ຢູ່ ແບບນີ້ມັນກະວິວແບບທຳມະຊາດດີ ງາມ. ຍ່າງແບບບໍ່ຢ້ານຫຍັງເລີຍ ເບິ່ງ ດຽວຊິໃຫ້ເບິ່ງ. ປ້າໂທ້ ຜ້າຖົງຕີນກໍບໍ່ໄດ້ໃສ່. ຖົງເທົ້າ ຢຽບລົງນີ້ກໍຫຼຸບແຫຼະ. ເອົາ ແກະກຸນແຈໃຫ້ເລີຍ ຕາຍເລີຍ. ພໍ່ແມ່ພີ່ນ້ອງ ນ້ອງດີກໍຊິເກັບໝາກ ໝາກຫຍັງ? ໝາກອຶ. ນ້ອງດີກໍ ໃນໃຈແທ້ກໍນ້ອງດີກໍຢາກເກັບໄວ້ ແຕ່ຢ້ານບໍ່ທັນເຂົາເຈົ້າ ເພາະວ່າໄວ້ໃຈຫຼາຍເທື່ອແລ້ວ. ໂອ້ຍ ນ້ຳເກາະຕີນເວີຍ. ເນາະ. ຊິຈົ່ງໄວ້ຈັກໜ່ວຍລະບັດນີ້? ມັນມີຫ້າໜ່ວຍທັງເບິດ. ອູ້ ນີ້ຜົນຜະລິດຈາກສວນນ້ອງດີ. ອັນນີ້ແມ່ນ້ອງດີກໍຊິເກັບໄວ້ເນາະ. ເກັບໂຕນີ້ບໍ່ ຫຼືວ່າເກັບໜ່ວຍນະ? ອັນນີ້ເກັບໄວ້ ເກັບໄວ້ນີ້ແຫຼະ. ເອີ ຊິເກັບອັນນັ້ນ. ນີ້ນ້ອງດີກໍຊິເອົາເມືອ ເກັບເມືອ. ໂອ້ຍ ແລ້ວ ຄາມັນເລີຍ. ປ້າ ເບິ່ງນະ ປ້າ ເສຍດາຍເດ້ ເຄືອໂຕນີ້. ເຄືອມັນເປື່ອຍແລ້ວມັນກໍຂາດ. ພໍບໍ່ວະ? ມັນບໍ່ມີໝ່ອງໄວ້ເດ້. ມັນບໍ່ມີບ່ອນໄວ້. ກະຕ່າຫັກ. ໄດ້ແລ້ວພໍ່ແມ່ພີ່ນ້ອງ ຜົນຜະລິດຈາກສວນນ້ອງດີສາວລາວ. ໄປເລີຍ ເດີນທາງໄປເລີຍ. ເສຍດາຍ ນີ້ພີ່ນ້ອງ ຮອດແລ້ວ ແຕ່ວ່າເຮົາບໍ່ໄດ້ອັນເອົາກະສອບເອົາຫຍັງມາເລີຍ ເຮົາກໍເລີຍຊິ ໃສ່ກະຕ່າ ໃສ່ກະຕ່າ. ບໍ່ຮູ້ວ່າກະຕ່າເຮົາຊິ ຍົກເອົາກ່ອນ ກະຕ່າເຮົາຊິບໍ່ອັນນັ້ນບໍ່ ຫຼືວ່າໜ່ວຍໜຶ່ງເຮົາໃສ່ອັນນັ້ນ ໃສ່ເບາະລົດບໍ່? ໄດ້ບໍ່? ຖ້າເບິ່ງກ່ອນວ່າມັນວ່າງບໍ່? ມັນມີຊ່ອງວ່າງຢູ່ບໍ່? ມັນໜັກໃດ໋ ມັນໜັກຢູ່ເດ້. ນ້ອງດີບໍ່ໄດ້ເກັບເບິດໃດ໋ ທັງເບິດມັນມີຫ້າໜ່ວຍ ແຕ່ວ່າເກັບແຕ່ສາມໜ່ວຍ. ໜ່ວຍງາມໆ ພັດວ່າຈົ່ງໄວ້. ມັນໄດ້ຢູ່ບໍ່ວະ? ຖ້າບໍ່ມີອັນເຄື່ອງກໍໄດ້. ໜ່ວຍ ໂລດ. ບໍ່ພໍດີ. ພໍດີ. ປິດອອກໂລດ ອັນເຄືອມັນນະ ເຄືອມັນນະ ປິດອອກໄດ້ບໍ່? ບໍ່ໄດ້. ປິດເຄືອມັນບໍ່? ປິດເຄືອມັນກໍບໍ່ໄດ້ກ່ຽວກັບເຄືອມັນດອກ ອັນນີ້. ໜ່ວຍນ້ອຍນີ້ ນີ້ເອົາໄວ້ນີ້ ດອກນ້ຳ. ເອກະສານລົດຂ້ອຍກໍບໍ່ໄດ້ໃສ່ໂສ້ງໃສ່ຫຍັງເລີຍ. ຮຽບຮ້ອຍ ໄດ້ຢູ່ຕິນີ້. ບໍ່ໄດ້ອັນນີ້ອີກ. ໃຫ້ຂ້ອຍຖືກໍໄດ້ ຖືກໍໄດ້. ໃສ່ອັນນີ້ກໍໄດ້ ຖ້າມັນບໍ່ກະໂດດ. ອັນນີ້ ດອກມັນນະ. ອັນນີ້ດອກກໍມີ ພໍ່ແມ່ພີ່ນ້ອງ. ນ້ອງດີກັບນ້ອງຈັນບໍ່ໄດ້ຖ່າຍພີ້ນີ້ ແຕ່ກໍບໍ່ຮູ້ວ່າມັນຊິປິວຢູ່ໃສແລ້ວ. ຮຽບຮ້ອຍຈ້າ. ສວນ. ໂອ້ຍ ຮຽບຮ້ອຍ. ດຽວນ້ອງດີກໍຊິປິດຄລິບ. ຄລິບນີ້ແມ່ນ້ອງຈັນກໍຊິບໍ່ໄດ້ເຂົ້າກ້ອງນຳເນາະ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ນ້ອງດີກັບນ້ອງຈັນກໍຂໍລາກັນໄປກ່ອນເດີ ໄວ້ເຈີກັນຄລິບໜ້າເນາະ. ຄືຊິເມື່ອຍ ຄືຊິເມື່ອຍບໍ່? ເມື່ອຍຢູ່ ເພາະວ່າເນາະ ນ້ຳກໍລືມຊື້ ລືມເອົານ້ຳມານຳ. ດຽວຝາກຕິດຕາມຄລິບຕໍ່ໄປວ່າເຮົາຊິໄປໃສເນາະ ສອງພີ່ນ້ອງເຮົາ. ຝາກເປັນກຳລັງໃຈດ້ວຍກັນ ກົດໄລ ກົດແຊ ແລະ ກົດ Subscribe ເພື່ອເປັນກຳລັງໃຈແດ່ເດີ. ສະບາຍດີ. ໂອເຄ ບາຍບາຍ.